ຄິດໄວ້ແລ້ວທຸກຄົນ, ຍິ່ງໃຫຍ່ສະເໝີ. ງານປະຫວັດສາດຂອງປະເທດໄທເກີດຂຶ້ນມາແລ້ວ 2 ວັນ, ມື້ນີ້ກະອາດຈະເປັນມື້ສຸດທ້າຍ ກັບງານຄົບຮອບຂອງກອງທັບອາກາດໄທ ຄົບຮອບ 88 ປີ. ຂໍໂທດຂໍອະໄພຫຼາຍໆທຸກຄົນ, ມື້ວານນີ້ບ່າວພິມຕິດພາລະກິດນະ, ບໍ່ທັນໄດ້ທຳຄລິບຂອງມື້ແລກ. ແຕ່ວ່າມື້ນີ້ທຸກຄົນ, ບ່າວພິມກະໄດ້ລວມຄລິບທັງ 2 ວັນມາໃຫ້ເບິ່ງນະ. ເປັນຫຍັງທີ່ເບິ່ງແລ້ວຮູ້ສຶກຕື່ນເຕັ້ນຕະຫຼອດທຸກຄົນ ໃນການເຫັນເຄື່ອງບິນລົບຂອງປະເທດໄທ. ມື້ນີ້ທຸກຄົນໄດ້ເຫັນສັກກະຍະພາບຂອງກິບເພນ ເຄື່ອງບິນລົບທີ່ທັນສະໄໝຂອງເມືອງໄທ, ແລ້ວກໍມີທັງເຄື່ອງບິນລົບຫຼາຍໆລຳຈາກຫຼາຍປະເທດທີ່ມາຮ່ວມງານສຳຄັນຢູ່ທີ່ປະເທດໄທໃນຄັ້ງນີ້ທຸກຄົນ. ເອົາ ໄປເບິ່ງຄລິບການສະແດງຄວາມສວຍງາມຂອງເຄື່ອງບິນ ແລ້ວກໍການບິນຜາດໂຜນ ການບິນແອໂຊຂອງປະເທດໄທ. ໄປ ມາທຸກຄົນ, ພີ່ນ້ອງຊາວໄທເຍອະມາກທຸກຄົນ. ຕົ້ນຄລິບທີ່ທຸກຄົນໄດ້ເຫັນນີ້ແຫຼະ, ໂອ້ໂຫ ຄົນຫຼາຍແຮງນະ. ຄັ້ງປະຫວັດສາດຄັ້ງໜຶ່ງໃນປະເທດໄທທີ່ວ່າເກີດຂຶ້ນໃນປີນີ້ກະ ໂອ້ ມີຫຼາຍປະເທດມາສະແດງຄວາມຍິນດີ ແລ້ວກະມາບິນໂຊ ມາຮ່ວມງານ. ຄົນນີ້ກະເປັນເຄື່ອງບິນ F-35 ທີ່ແບບທັນສະໄໝມາກທຸກຄົນ ຂອງສະຫະລັດອາເມລິກາ ທີ່ວ່າມາບິນໂຊ ແລະ ພິເສດທຸກຄົນ, ງານນີ້ນະ ເປັນໄຮໄລພິເສດທີ່ບ່າວພິມໄດ້ສັງເກດເຫັນ ກໍຄືເປັນນັກບິນຍິງຂອງອາເມລິກາ ທີ່ມີພີ່ນ້ອງຊາວໄທສົ່ງກຳລັງໃຈໃຫ້ເຍອະມາກໆທຸກຄົນ. ແລ້ວກໍມີຫຼາຍຄົນກັນເລີຍນະ ທີ່ວ່າໄດ້ມາຮ່ວມບິນໃນງານຄັ້ງນີ້ຂອງປະເທດໄທ. ເຄື່ອງບິນລົບຂອງອາເມລິການີ້ ບ່າວພິມກໍເພິ່ງຈະເຄີຍເຫັນຄັ້ງແລກທຸກຄົນ. ໂອ້ໂຫ ແບບຮູບຊົງມັນກໍຈະຕ່າງກັນໄປອີກຕື່ມແບບໜຶ່ງນະທຸກຄົນ. ຕໍ່ມາທຸກຄົນ, ນີ້ຄືພາບປະຫວັດສາດອີກຕື່ມພາບໜຶ່ງ ກໍຄືພະບາດສົມເດັດພະເຈົ້າຢູ່ຫົວ ແລ້ວກໍພະລາຊິນີ ທີ່ເພິ່ນໄດ້ມາຮ່ວມງານພິທີສຳຄັນໃນຄັ້ງນີ້, ງານສຳຄັນໃນຄັ້ງນີ້ຂອງປະເທດໄທນະທຸກຄົນ. ກະໄດ້ຍິນສຽງໂຫ່ຮ້ອງຂອງພີ່ນ້ອງຊາວໄທ ຊົງພະຈະເລີນ ຊົງພະຈະເລີນນະທຸກຄົນ. ນີ້ທຸກຄົນ, ພະອົງທ່ານກໍໄດ້ເດີນຊົມເຄື່ອງບິນລົບຫຼາຍໆລຳກັນເລີຍນະ. ແລ້ວກໍມີພາບໜຶ່ງທີ່ບ່າວພິມໄດ້ເຫັນ ທຸກຄົນຮູ້ສຶກແບບປື້ມໃຈແທນພີ່ນ້ອງຊາວໄທ, ນັ້ນກໍຄືພະອົງທ່ານທັງສອງໄດ້ຂຶ້ນໄປຊົມເຄື່ອງບິນລົບນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນພ້ອມບ່າວພິມ ນີ້ກຳລັງເດີນຂຶ້ນໄປທຸກຄົນ. ນີ້ເລີຍນະ, ກະເພິ່ນຂຶ້ນໄປຊົມ ໜ້າຈະແມ່ນເຄື່ອງບິນທີ່ວ່າເປັນກິບເພນໃຊ່ໄໝທຸກຄົນ? ເພາະວ່າພິມກໍຍັງຈຳບໍ່ໄດ້ເລີຍວ່າກິບເພນກັບເຄື່ອງບິນ F-16 ຂອງເມືອງໄທ ມັນຕ່າງກັນຍັງໄງເດ້ ສະເພາະຮູບຊົງນະທຸກຄົນ. ແຕ່ບ່າວພິມສັງເກດແລ້ວ ໜ້າຈະແມ່ນກິບເພນນະ ທີ່ວ່າພະອົງທ່ານທັງສອງໄດ້ຂຶ້ນໄປຊົມດ້ານໃນຂອງຫ້ອງຄົນຂັບ. ນີ້ທຸກຄົນ ເປັນພາບປະຫວັດສາດອີກຕື່ມພາບໜຶ່ງທີ່ເກີດຂຶ້ນໃນປີ 68 ໃນປີນີ້ ກັບງານສະຫຼອງກອງທັບໄທຄົບຮອບ 88 ປີຂອງປະເທດໄທ. ແລ້ວກະຫຼັງຈາກນັ້ນນະທຸກຄົນ ພະອົງທ່ານກໍໄດ້ນັ່ງຮັບຊົມການໂຊເຄື່ອງບິນຜາດໂຜນ. ນີ້ ອັນນີ້ກໍເປັນກິບເພນນະທຸກຄົນ ເມື່ອກີ້ນີ້. ອັນນີ້ຄືກິບເພນຂອງເມືອງໄທ ໂຫດມາກທຸກຄົນ ບິນໂຊ ປ່ອຍຄວັນ. ນີ້ ເກັ່ງມາກນະທຸກຄົນ, ນັກບິນຂອງເມືອງໄທກໍເກັ່ງສຸດໆເລີຍ ທີ່ວ່າໂຊນີ້ ບິນຫງາຍຫຼັງທຸກຄົນ, ບິນຫງາຍທ້ອງ ບິນຫງາຍທ້ອງ. ນີ້ ແລ້ວກໍບິນດິ່ງ, ອັນນີ້ຄືແຮງຈີສຸດໆເລີຍ. ໂອ້ຍ ເກັ່ງມາກນະທຸກຄົນ. ດຽວເຮົາກໍຈະໄດ້ເຫັນຫຼາຍໆປະເທດ. ມື້ນີ້ບ່າວພິມກໍລວມມາເປັນຄລິບດຽວເລີຍທຸກຄົນ ກັບງານສະຫຼອງໃນຄັ້ງນີ້ນະທຸກຄົນ. ນີ້ກໍເປັນເຄື່ອງບິນລົບຂອງອາເມລິກາທີ່ເປັນນັກບິນຍິງນະທຸກຄົນ ໄປແລ້ວ. ພີ່ນ້ອງຊາວໄທກໍລົ້ນຫຼາມກັນເລີຍນະ ໃນສະໜາມບິນດອນເມືອງ ທີ່ວ່າມີການໂຊໃນຄັ້ງນີ້ ກໍສ້າງຄວາມຕື່ນຕາຕື່ນໃຈນະ. ເພາະວ່າຫຼາຍຄົນກໍບົ່ນວ່າ ໂອ້ໂຫ ມັນເລັວມາກ ເລັວມາກ ແບບບາງຄົນກໍເຖິງຂັ້ນແບບ ບ່າວພິມໄດ້ຟັງຢູ່ໃນຄລິບນະທຸກຄົນ ເຂົາບອກວ່າຍົກມືຖືຂຶ້ນມາບໍ່ທັນໄດ້ກົດບັນທຶກພາບເລີຍ ບໍ່ທັນໄດ້ກົດຣີຄອດເລີຍ ກໍແບບເຄື່ອງບິນໄປໄວຫັ້ນນະ. ເພາະວ່າແຕ່ລະລຳນີ້ ໂອ້ໂຫ ຄວາມເລັວນີ້ສຸດໆກັນເລີຍ. ນີ້ທຸກຄົນ ເຄື່ອງບິນລົບອາເມລິກາ ນັກບິນເພິ່ນກໍໄດ້ລົງມາຫຼັງຈາກທີ່ວ່າບິນເສັດນະ. ນີ້ທຸກຄົນ ພາບປະຫວັດສາດຂອງເມືອງໄທກໍຄື ພະອົງທ່ານກໍໄດ້ຮັບຊົມການໂຊໃນຄັ້ງນີ້ນະທຸກຄົນ. ນີ້ກໍເປັນເຄື່ອງບິນຂອງເມືອງໄທ ພ້ອມທີ່ຈະບິນໂຊໃຫ້ພີ່ນ້ອງຊາວໄທໄດ້ເບິ່ງນະ. ໄປກັນແລ້ວທຸກຄົນ. ໂຫດເດ້ທຸກຄົນ, ເຄື່ອງບິນຂອງເມືອງໄທກໍໂຫດ ເພາະວ່າຫຼັກໆກໍຄືເປັນການໂຊກິບເພນ. ມື້ນີ້ບ່າວພິມກໍພະຍາຍາມຊອກເຄື່ອງບິນກິບເພນທີ່ວ່າ ທັນສະໄໝຂອງເມືອງໄທມາ ໃຫ້ທຸກຄົນໄດ້ຊົມນຳກັນນະ ເພາະວ່າຫຼາຍຄົນກໍອາດຈະໄດ້ໄປເບິ່ງຕາມຊ່ອງທາງອື່ນມາແລ້ວ ແຕ່ວ່າມື້ນີ້ກໍບ່າວພິມຢາກຈະເນັ້ນໂຕທີ່ວ່າເຄື່ອງບິນທີ່ວ່າເປັນໄຮໄລ ກໍຄືກິບເພັນຂອງເມືອງໄທນີ້ທຸກຄົນ ບິນຫງາຍທ້ອງ ເລັວມາກ. ບໍ່ແປກນະທຸກຄົນວ່າເປັນຫຍັງວ່າຫຼາຍຄົນບໍ່ທັນບັນທຶກພາບ ເພາະວ່າບິນຜ່ານໄປແປັບດຽວໜຶ່ງກໍຖືວ່າບໍ່ທັນແລ້ວ ກໍຄືຕ້ອງໄດ້ລໍຖ້າຊັອດໃໝ່. ມາຂອງພີ່ຈີນ ກໍຄືເຄື່ອງບິນຈາກເມືອງຈີນນັ້ນເອງ ຄົນປ່ອຍຄວັນໂຊເປັນທຸງຊາດ ແມ່ນບໍ່ທຸກຄົນ? ບໍ່ແມ່ນທຸງຊາດນະ ເປັນຄ້າຍໆຄວັນສີ ເຫຼືອງແດງນ້ຳເງິນນະ ສະຫຼັບກັນ ງາມແຮງທຸກຄົນ. ຖືວ່າການວາງລະດັບໄລຍະຫ່າງຂອງເຄື່ອງບິນນີ້ ໂອ້ໂຫ ແບບຄຸມໄດ້ສຸດຍອດຫຼາຍນະ. ນີ້ ປ່ອຍຄວັນສີອອກມາທຸກຄົນ ເບິ່ງໄກໆ ແລ້ວກໍພາບໄກໆ ຫຼາຍໆພາບສະຫຼັບກັນທຸກຄົນນີ້. FC ທ່ານໃດທີ່ວ່າໄດ້ໄປຮັບຊົມກໍຢ່າລືມບອກບ່າວພິມເດີທຸກຄົນວ່າຄວາມຮູ້ສຶກເປັນແນວໃດ ທີ່ວ່າໄດ້ໄປສຳຜັດໃນສະຖານທີ່ຈິງ ໃນວັນຈິງ. ມື້ນີ້ກໍທຸກຄົນກໍຄົງຈະມີພາບຕິດມືຖືມາເຍອະມາກໆແລ້ວແຫຼະ ບໍ່ວ່າຈະເປັນການຖ່າຍວິດີໂອ ຖ່າຍພາບ ແລ້ວກໍເຊລຟີຫຍັງຕ່າງໆນະ ກັບເຄື່ອງບິນນີ້ທຸກຄົນ. ຖ່າຍຈາກມຸມນີ້ງາມແຮງ ເຄື່ອງບິນຈາກປະເທດຈີນ. ໂອ້ໂຫ ທຸກຄົນ ປ່ອຍສີ ປ່ອຍຄວັນອອກມາແບບ ໄລຍະທຸກຄົນຕິດກັນເລີຍນະ. ເປັນພາບທີ່ວ່າເບິ່ງໄປກໍສຽວໆໄປ ລຸ້ນໄປທຸກຄົນ ການໂຊໃນຄັ້ງນີ້. ຢ່າລືມທຸກຄົນຄອມເມັນກັນໄດ້ນະ ຜູ້ໃດໄປເບິ່ງແລ້ວຮູ້ສຶກແນວໃດແດ່ກັບເຫດການຈິງນີ້ທຸກຄົນ. ອີກຕື່ມໄຮໄລໜຶ່ງກໍຄືນັກບິນຫຼໍ່ໆຈາກສິງກະໂປ ກໍຖືວ່າເປັນຂວັນໃຈຂອງສາວໆເມືອງໄທນະທຸກຄົນ ກຣີດກັນເລີຍ ໄປໃຫ້ກຳລັງໃຈ ແລ້ວກໍຂໍເຊລຟີກັບນັກບິນສິງກະໂປນີ້ທຸກຄົນ ມີເອົາຫົວໃຈ ເອົາມືເຮັດຫົວໃຈຕິດກັນອີກ ຫຼໍ່ມາກນະທຸກຄົນ ຂວັນໃຈຂອງສາວໆເມືອງໄທນີ້ທຸກຄົນ. ພີ່ນ້ອງຊາວໄທລໍຖ້າເບິ່ງກິບເພັນຂຶ້ນນະທຸກຄົນ. ນີ້ໄປແລ້ວ ປ່ອຍຄວັນໄປນຳນະທຸກຄົນ ກິບເພັນ ບ່າວພິມກໍຫາຮູ້ວ່າມີການປ່ອຍຄວັນໄດ້ ຖືວ່າສັກກະຍະພາບທຳໄດ້ເຍອະມາກ. ນີ້ ມາແລ້ວທຸກຄົນ ເຄື່ອງບິນຂອງເມືອງໄທ. ເຊິ່ງວ່າມື້ນັ້ນກໍຄົງຈະເປັນມື້ໜຶ່ງທີ່ວ່າສ້າງສຽງກະຫຶ່ມບົນນ່ານຟ້າຂອງປະເທດໄທ ຫຼືວ່າສ້າງສຽງປະຫວັດສາດ ພ້ອມກັບພາບປະຫວັດສາດຂຶ້ນພ້ອມກັນນະທຸກຄົນ ຢູ່ບົນທ້ອງຟ້າຂອງເມືອງໄທ. ພາບນີ້ກໍຫຼາຍຄົນກໍອາດຈະຈົດຈຳໄປອີກນານເລີຍແຫຼະ ປີໜ້າ ຫຼືວ່າປີຕໍ່ໆໄປ ຖ້າວ່າຈັດຂຶ້ນມາອີກ ບ່າວພິມກໍຄົງຈະຄິດວ່າຍິ່ງໃຫຍ່ຂຶ້ນທຸກປີນະ ສຳລັບເມືອງໄທ. ນີ້ກໍກິບເພັນບິນໂຊນະທຸກຄົນ ກິບເພັນ. ທີ່ຈິງເປັນພາບໂຕນີ້ທຸກຄົນ ພາບນີ້ຖືວ່າມີຄວາມໄວສຸດໆເລີຍ ແຕ່ວ່າບ່າວພິມພະຍາຍາມສະໂລໃຫ້ມັນແບບຊ້າໆ ເພື່ອຈະໃຫ້ທຸກຄົນໄດ້ເຫັນການເຄື່ອນໄຫວນະທຸກຄົນ. ນີ້ ອັນນີ້ກໍເປັນອີກຕື່ມລຸ້ນໜຶ່ງໃຊ່ໄໝທຸກຄົນ ເປັນຄ້າຍໆເຄື່ອງບິນໃບພັດ ປ່ອຍຄວັນອອກມາ. ໜ້າຈະເປັນທຸງຊາດໄທແຫຼະ ເພາະວ່າມີຄົບສີກັນເລີຍ. ໄປອີກແລ້ວທຸກຄົນ ເຄື່ອງບິນຈາກເມືອງຈີນ. ນອກຈາກນັ້ນກໍຍັງມີ ນີ້ຈອດຢູ່ດ້ານລ່າງກໍເປັນຂອງອິນເດຍນະທຸກຄົນ ເປັນຂອງອິນເດຍ. ນີ້ ໂອ້ຍ ສວຍມາກທຸກຄົນ ເຂົາບິນຊ້ອນກັນເລີຍນະ ເປັນສອງຊັ້ນ. ວ້າວ ສຸດຍອດ. ນີ້ພາບນີ້ແຫຼະທີ່ຫຼາຍຄົນຕັ້ງຕາລໍ ກໍຄືມີເຄື່ອງບິນນຳໜ້າປະມານຫ້າລຳ ແລ້ວກໍອີກຕື່ມລຳໜຶ່ງກໍຄືບິນໝຸນວົງກົມນະທຸກຄົນ ບິນວົນ. ມາແລ້ວ. ຄລິບໂຕໜຶ່ງທຸກຄົນ ບ່າວພິມໄດ້ເຫັນຕົກໃຈ ແລະ ຄິດວ່າແມ່ນເຄື່ອງບິນຫຼົ່ນຈາກທ້ອງຟ້າ ທີ່ຈິງແລ້ວບໍ່ແມ່ນ. ດຽວທຸກຄົນກໍຈະໄດ້ເຫັນນະທຸກຄົນ. ນີ້ມາເບິ່ງໃກ້ໆກັບເຄື່ອງບິນຂອງເມກາ ເປັນຮູບຊົງແບບຄ້າຍໆກັບເປັນຫຼ່ຽມນະທຸກຄົນ ຊົງແບບດຸດັນມາກ. ນັກບິນກໍລົງມາແລ້ວ ກໍຄືເປັນນັກບິນຜູ້ຍິງ ເກັ່ງມາກນະທຸກຄົນ ນັກບິນເມກາເປັນຜູ້ຍິງ. ດຽວນັກບິນລົບຂອງເມືອງໄທທີ່ວ່າເປັນຜູ້ຍິງທີ່ວ່າບິນພາດໂຜນແບບນີ້ມີບໍ່ທຸກຄົນ? ຜູ້ໃດມີກໍສົ່ງຂໍ້ມູນໃຫ້ບ່າວພິມຢູ່ທີ່ຄອມເມັນໄດ້ ດຽວບ່າວພິມໄປຫາຄລິບມາທຳນະທຸກຄົນ. ນີ້ພາບນີ້ແຫຼະທຸກຄົນ ບ່າວພິມຄິດວ່າເຄື່ອງບິນຕົກ ກໍຄືແບບຫົວດິ່ງເລີຍນີ້ທຸກຄົນ. ທີແລກບ່າວພິມດູແລ້ວສຽວເລີຍນະ ແຕ່ວ່າພໍເບິ່ງຄລິບຈົບແລ້ວ ອໍ ເປັນການສະແດງ ຄ້າຍໆກັບບິນໝຸນລົງມາຈາກທ້ອງຟ້ານີ້ ໂຊຄວັນສີທຸກຄົນ ກະແຈກກະຈາຍກັນໄປເລີຍ ສວຍມາກ. ຖືວ່ານັກບິນອິນເດຍກັບບ່າວພິມບໍ່ໄດ້ເອົາຄລິບມາໃຫ້ເບິ່ງນະທຸກຄົນ ມື້ນີ້ກະເນັ້ນເຄື່ອງບິນຂອງເມືອງໄທ ກິບເພັນ ແລ້ວກະເຄື່ອງບິນຂອງເມືອງຈີນກັບເມກາ. ນີ້ທຸກຄົນ ສວຍມາກ. ເຄື່ອງບິນຂອງອິນເດຍກໍມີນິດດຽວນະທຸກຄົນ. ນີ້ ພາບນີ້ອາດຈະຢູ່ໄກເດນະທຸກຄົນ ເປັນພາບເຄື່ອງບິນເລັກໆ ກະພະຍາຍາມເບິ່ງກັບໄປກັບມາເອົາ. ໂອ້ໂຫ ທຸກຄົນ ແບບຄ້າຍໆກັບເຂົາປ່ອຍ ອະໄລສັກຢ່າງນະ ເປັນລະອອງ ບໍ່ຮູ້ວ່າພາສາສັບຂອງນັກບິນເຂົາລຽກວ່າອະໄລອະ. ນີ້ທຸກຄົນ ເປັນເໝືອນກັບ ນີ້ຄື້ນສະທ້ອນຈັກຢ່າງຂາວໆຂຶ້ນບົນເຄື່ອງບິນນະທຸກຄົນ ເຂົາລຽກວ່າອະໄລອະ. ໂຫດມາກນະທຸກຄົນ ເຄື່ອງບິນລຳນີ້ຂອງອັນນັກບິນຍິງອາເມລິກາຂັບ ເກັ່ງມາກທຸກຄົນ. ຢ່າລືມຝາກໄວ້ເປັນວຽກບ້ານໃຫ້ແດ່ທຸກຄົນ. ນັກບິນຍິງຂອງປະເທດໄທຄົນໃດທີ່ແບບຂັບເຄື່ອງບິນເກັ່ງໆແບບນີ້ໄດ້ທຸກຄົນ ດຽວບ່າວພິມຈະໄປຫາຄລິບ ແລ້ວກະບອກຊື່ມາກໍໄດ້ທຸກຄົນ. ນັກບິນກອງທັບອາກາດຍິງຂອງປະເທດໄທທີ່ແບບບິນເຄື່ອງບິນ ຂັບເຄື່ອງບິນລົບເກັ່ງໆແບບນີ້ນະ ຄອມເມັນບອກບ່າວພິມກໍໄດ້ ດຽວບ່າວພິມຈະໄປຫາຄລິບມາທຳໃຫ້ດູ. ຂອບຄຸນຫຼາຍໆທຸກຄົນ ບ່າວພິມກໍຂໍສະແດງຄວາມຍິນດີກັບພີ່ນ້ອງເມືອງໄທຫຼາຍໆ ທີ່ວ່າແບບມີເຄື່ອງບິນລົບເກັ່ງໆ ແລ້ວກໍທັນສະໄໝແບບນີ້ຫຼາຍລຳກັນເລີຍ. ແລ້ວກໍອີກຕື່ມພາບປະຫວັດສາດທີ່ເກີດຂຶ້ນມາແລ້ວ ກໍຂໍໃຫ້ທຸກຄົນແບບຈົດຈຳໄປຕະຫຼອດ. ບ່າວພິມກໍຈະຈົດຈຳໄປຕະຫຼອດ ຖ້າວ່າມີປີໜ້າກໍບ່າວພິມຈະທຳຄລິບຕໍ່ນະທຸກຄົນ. ຂອບຄຸນຫຼາຍໆທຸກຄົນ ແລ້ວເຈີກັນຄລິບໜ້າເດີ. ຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງ ໂຊກດີເດີ.